ຍມື້ແລ້ວເດ້. ໄດ້ແລ້ວ ສ່ຳນີ້ກໍໄດ້. ນີ້ໆ ຢູ່ລຸ່ມ. ໄດ້ແລ້ວ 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 ສ່ຳນີ້ງາມ ສ່ຳນີ້ແຫຼະເຮີ້ຍ ອໍ ປານນີ້ແຫຼະ. ເຮົາຖາໄມ້ຢູ່ປະຕູມື້ນີ້ ເຮົາຖາກະຖາງພາສານີ້ ເຫຼື້ອມມາບໆແລ້ວບັດນີ້ ເຫຼື້ອມມາບໆ ໃສ ຖາມື້ເຊົ້ານີ້ບໍ່? ໂດຍ. ໂອ້ຍ ພີ່ນ້ອງເອີຍ ມັນມີແຕ່ຝຸ່ນໝົດແຫຼະເນາະ. ໂດຍ. ມີແຕ່ຝຸ່ນຕິດເຕັມຢູ່. ມື້ນີ້ກໍເຫຼື້ອມມາບໆແລ້ວມື້ນີ້ນະ. ມີແຕ່ວ່າລະວັງແຫຼະ ລະວັງເດັກນ້ອຍເຂົາເຄາະນາງເອີຍ. ໂດຍ. ລະວັງເດັກນ້ອຍເຂົາເຄາະມັນແຕກ. ເຂົ້າມາທາງພີ້ກັບອັນນີ້ຢູ່ເນາະ. ໂດຍ. ເພິ່ນຈອງຫ້ອງນີ້ ຫ້ອງນີ້ອັນວ່າໃຜຈອງແລ້ວນີ້? ຫ້ອງນີ້ຫ້ອງຂອງແມ່ເນາະ. ມີເຄື່ອງຂອງນຳເດີ. ປາດໂທ້ ມື້ນີ້ຫັ້ນມີຂ່າວດີ ແພັບບໍ່ເຮີ້ຍນະ. ມີທາງແມ່ຕູ້ຍວນຝາກມາ. ໂດຍ. ມີຫຼາຍແຮງ. ແມ່ນຫຍັງນະ? ຢາສີຂຽວ ຢາສີຟັນ. ມີຫຍັງ ສະບູບໍ່ນີ້ນະ? ແມ່ນ. ອັນນີ້ໃດ? ອັນນີ້ແມ່ນເກືອ. ເກືອບໍ່? ໂດຍ. ອໍ ເກືອ ເກືອໄອໂອດີນ. ນີ້ສະບູ. ແພັບ. ໂດຍ. ມີສະບູນຳ ແຕ່ວ່າ ໂດຍ ເອົາໄປລົງໄປໃສ່. ໂດຍ. ເອີ້ນແພັບ ເຂົາເອີ້ນແພັບ ບໍ່ແມ່ນສະບູ. ໂດຍ. ມີແກ້ວ ແກ້ວ. ກຳລັງຊິພາພື້ນໄປໜຶ້ງເຂົ້າຊະບໍ່ດຽວນີ້ ຫຼືວ່າເຮັດຫຍັງດຽວນີ້ນະ? ຊິເອົາໄມ້ອອກ. ແລ້ວພີ່ນ້ອງເອີຍ ຕັດມາຕັ້ງດົນ ຕັດມາຕັ້ງດົນ. ໂດຍ. ແຮງບໍ່ພໍມາຈັກດອກ ບໍ່ປອບບໍ່? ໄປເບິ່ງ ເອົາ ມານີ້ ອອກ ວ່າອອກໄປດຽວ. ເອົາ ສະບາຍດີເດີ. ໂດຍ. ເອົາ ພີ່ນ້ອງເອີຍເນາະ ສະບາຍດີ ສະບາຍດີ ພີ່ນ້ອງເອີຍ ຍາມແລງໆ ຝົນຕົກໃສ່ກາງເກງຂາສັ້ນມາ ພີ່ນ້ອງເອີຍ ຂາຍາວມາບໍ່ໄດ້ດອກພີ່ນ້ອງເນາະ. ໂດຍ. ໂອ້ຍ ກະນຶກວ່າ ຄືແຂງແຮງແທ້. ຮະ? ຂ້ອຍຕັດມາບັກດົນໆ ຊິເປັນຊົ່ວໂມງພຸ້ນ. ໂອ້ ຍ ແຮງຂ້ອຍຈົນຊິເບິດ. ໂດຍ. ໃສ ມັນຄືໂພດ ມັນຄືໂພດຄືໂພແທ້ປອກ. ໂອ້ ກິນຫຍັງຄືແຮງຫຼາຍແທ້. ຮະ? ບໍ່ ຢູ່ໃສ ມັນຢູ່ໃສ? ພາສາສ່ຳນີ້ ນຶກວ່າເຕົ່າອາແລນນະ. ເອົາ ໂອ້ ຕົບ ຕົບ ຕົບຢູ່ ກໍບໍ່ໄດ້ຈັກເທື່ອແລ້ວ. ດົນແຮງນະ ຂ້ອຍສັບໂຕນີ້ນະ ເປັນຊິເປັນຊົ່ວໂມງ. ຝົນຕົກຊຸມື້ເລີຍເນາະ ປອບເນາະ ເຮັດຫຍັງນ້ອງເອີຍ ອັນນີ້ນະ ເຮັດຫຍັງກໍບໍ່ເປັນ. ໂອ້ຍ ຝົນຕົກນີ້ຍຸງອອກແລ້ວພີ່ນ້ອງ ບັດນີ້ ຫຼາຍແທ້. ໂດຍ. ຫຼາຍ ຄອງນ້ຳແມ່ນບໍ່ນະ? ແມ່ນ ແລ້ວກໍຖົມດິນ. ຮະ? ຖົມບ່ອນຢູ່ຕາລາງເຮືອນ. ອໍ ຖົມດິນນີ້ບໍ່? ໂດຍ. ໃຫ້ມັນພຽງກັນບໍ່? ໂດຍ. ເອົາດິນນີ້ຖົມ ດິນຕົວນີ້ແລ້ວ ແລ້ວກໍດິນບ່ອນຫັ້ນ ຂຸດເອົາຢູ່ນີ້ ໂດຍ ແລ້ວມາຖົມຢູ່ພຸ້ນ. ໂດຍ. ໂດຍ ໂດຍ. ຂ້ອຍສັບໄປບັກດົນ ໆ ສັບຕົບຕົບຢູ່ປານເບິດເຫື່ອເບິດແຮງເນາະ. ກະແລ້ວເທົ່ານັ້ນແຫຼະ ເຮີ້ຍເວົ້າ. ຊ່າງບໍ່ໄດ້ມາບໍ່ນາງມື້ນີ້ກະ? ບໍ່ມາ ອາດຊິເປັນມື້ອື່ນ. ໂອ້ ເພິ່ນຢຸດຍັງຄືສອງມື້ພຸ້ນນະ? ກະຢຸດຂາງານດອງບໍ? ຢຸດ ຢຸດເອົາເມຍເອົາຜົວ ຢຸດອັນວ່າງານແຕ່ງ. ໂດຍ. ໃຊ້ຖົມແບບໃດເຮີ້ຍ ຖົມແບບໃດນີ້ນະ? ຖົມເອົາຕົວນີ້ຂຶ້ນມາ. ແມ່ນ. ມັນໜຽວ ມັນເຮັດຍາກແຫຼະ ປອບເອີຍ. ກະດິນກະເຮົາຂຸດງ່າຍຢູ່. ໂດຍ. ເຊັ່ນແບບດິນແບບອັນແຫ້ງແລ້ວນີ້ ຝົນບໍ່ຕົກ ເຮົາຂຸດຍາກ. ໂດຍ. ເຈົ້າຊິຖົມແຕ່ຊ່ຳນີ້ບໍ່? ບໍ່ໄດ້ຖົມຮອດພຸ້ນບໍ່? ຮອດຕີນບັນໄດພຸ້ນແລ້ວ ຮອດຕີນຫຼັງຄາພຸ້ນ. ບັນໄດພຸ້ນເລີຍບໍ່? ແນວມັນເດ້ເຮີ້ຍ. ຂ້ອຍຄິດວ່າເຂົາເຈົ້າຊິກໍ່ແຕ່ຊ່ຳນີ້ ບໍ່ແມ່ນບໍ່ລູກ? ບໍ່ແລ ໃຫ້ເວົ້າເນາະ ເຂົາເຈົ້າກໍເອົາໂພດພຸ້ນເດ້ນາງເອີຍ. ອໍ ພຸ້ນເດ້ປອບ. ແມ່ນໆ ເລີຍຕີນບັນໄດພຸ້ນແຫຼະ ຫຼັງຄາຕົກພຸ້ນແຫຼະ. ໝ່ອງໃສ ໝ່ອງໃດສະຫຼັງຄາຕົກ ສະເບິ່ງດູ. ຫຼັງຄາຕົກ ເອົາໝ່ອງຫັ້ນແລ້ວ. ໃສ ມາເບິ່ງທາງພີ້ດູ. ພີ້ແລ້ວ ຫຼັງຄາຕົກກັບພີ້ແລ້ວ ນີ້ລະ ພີ້ແລ້ວນີ້ ພີ້. ພິ່ນຕ້ອງຖົມ ເພິ່ນຕ້ອງຮອດພີ້ ທາງນີ້ກໍເທຮອດພີ້ ທາງນີ້ ທາງຂ້າງພີ້ກະ ມັນຕ້ອງເທແບບນີ້ເດ້ນ້ອງ. ໃຜຊິເທເອົາແຕ່ໂຕນັ້ນເນາະ ມັນກໍທາງນີ້ກໍເປື້ອນຄືເກົ່າແຫຼະ ເຮີ້ຍເວົ້າ. ຄິດວ່າເທແຕ່ບ່ອນຕາລາງເພື່ອນ. ບໍ່ ບໍ່ແມ່ນເທແຕ່ຕີນເສົາແຫຼະ ເທເບິດຫັ້ນແຫຼະ ເທເລີຍອອກມາ ອັນວ່າບັນໄດອອກມາພີ້ແຫຼະເວົ້າ ເທເລີຍບັນໄດອອກມາພີ້ແຫຼະ. ໃຜອັນວ່າຊິ ອັນນີ້ມີແລ້ວບໍ່ງົບປະມານມາເທຖົມທີ່ນີ້? ໂດຍ ກະມີແລ້ວ ແຕ່ວ່າພໍບໍ່ພໍກະບໍ່ຮູ້ຄືກັນ ແຕ່ວ່າເທົ່າທີ່ຮູ້ກະມີຢູ່ປະມານ 10 ລ້ານກີບ ມາທາງ 10 ລ້ານ ສຽງ. ໂດຍ. 10 ລ້ານນີ້ກະຊື້ແຮ່ຊື້ປູນນີ້ກະປະມານສອງໂຕນ ສາມໂຕນພຸ້ນເດ້ພີ່ນ້ອງເອີຍ. ໂຕນໜຶ່ງກະ 2 ລ້ານປາຍ ສອງໂຕນນີ້ກະ 40 ກະສອບ ໜ້າຈະພໍຢູ່ດອກ. ໂດຍ. ກໍປະມານ 4 ລ້ານກວ່າ ຈ້າງຊ່າງປະມານ 4 ລ້ານປາຍ 5 ລ້ານນີ້ກະເພິ່ນມາເທໃຫ້ລະ ແຕ່ວ່າໜ້າຈະພໍຢູ່ດອກ. ໂອເຄ ແຕ່ວ່າມັນຊິນີ້ເດ້ ບາດນີ້ແຮ່ເດ້ ແຮ່ເດ້ ຊາຍເດ້ເນາະ. ໂດຍ. ມັນກໍຍັງມີຫຼາຍຢ່າງເດ້ ອົງປະກອບຫຼາຍລວມ. ໂດຍ. ມີທັງແຮ່ ຊາຍ ປູນ ແລ້ວກໍຄ່າຊ່າງ. ໂດຍ. ສາມສີ່ຢ່າງ. ໂດຍ. ນຳຊ້ຳບັດແຮງຊຸມື້ນີ້ແຮງກັນວ່າຄ່າອີ່ຫຍັງພີ່ນ້ອງເອີຍ ຄ່າແຮ່ຄ່າຊາຍແຮງແພງຊ້ຳ. ໂດຍ. ຖົມທີ່ເນາະເຮີ້ຍ ມື້ນີ້ເນາະ ຊ່າງກໍບໍ່ໄດ້ມາເຮັດ ຢຸດງານແຕ່ງວ່າຊັ້ນວ່າ. ໂດຍ. ເຮັດຈັກຄົນນີ້ນະ? ປະມານສີ່ຄົນ ນ້າບ່າວ ແລ້ວກະນ້ອງຊາຍສອງຄົນ ແລ້ວກະຂ້ອຍອີກ. ຖົມດິນນີ້ບໍ່? ໂດຍ ແລ້ວກະບາງເທື່ອກໍນ້ອງຊີກໍມາຊ່ອຍນຳ ແຕ່ຕາມພາສາເດັກນ້ອຍ ແຕ່ ໂດຍ ໂດຍ ເມື່ອຍ. ໄປທາງໃດລະມື້ນີ້? ເພິ່ນໄປລວມບໍ່ຈັກ. ມື້ນີ້ວັນຫຍັງເຮີ້ຍ? ມື້ນີ້ວັນພະຫັດ. ອໍ ວັນພະຫັດກໍໄປລວມບໍ່ນາງ? ໄປລວມຊຸມື້ບໍ່ ນີ້ແຫຼະ ປັອບ ຫຼືວ່ານີ້ແຫຼະ? ໄປຕອນແລງ. ຄືແບບແລ້ວ ປະມານ 4 ໂມງກໍເຂົາໄປລວມຄືເກົ່າ. ອໍ ໂດຍ ໂດຍ. ວັນເສົາກໍລວມ ຕອນແລງເບິດ ມີແຕ່ວັນທິດວັນດຽວແຫຼະ ໄດ້ລວມຕອນເຊົ້າກັບຕອນແລງ ເພາະວ່າເປັນມື້ພັກຜ່ອນ. ໂດຍ ໂດຍ. ຕອນແລກລຸງກໍສົງໄສຢູ່ເດ້ພີ່ນ້ອງເອີຍ ວ່າອັນນີ້ມັນຄືແຕກ ທີ່ຈິງມັນບໍ່ແມ່ນມັນແຕກ ເພິ່ນໝູນນັອດ ເພິ່ນໝູນນັອດອັນວ່າອອກມາທາງນອກເນາະນາງເນາະ. ບໍ່ຮູ້ຄືກັນ. ບໍ່ ທີ່ຈິງເພິ່ນຕ້ອງໝູນນັອດເຂົ້າທາງໃນນະ ໝູນນັອດເຂົ້າ ຄັນວ່າໝູນນັອດເຂົ້າທາງໃນແລ້ວມັນກໍຊິ ເຮົາກໍປະກົບຝາເຊີດ້າກໍໄດ້ເລີຍ. ໂດຍ. ເຮີ້ຍ ເອົາແລ້ວພີ່ນ້ອງເອີຍ ບາດນີ້ຝົນຕົກເຊົາແລ້ວ ອອກມາໄດ້ເລີຍ ທຳເປັນງ່ວງນອນແລ້ວບາດນີ້ນະ. ໂດຍ. ຝົນຕົກຕະຫຼອດເນາະ ປັອບເນາະ. ແມ່ນ. ຊິໄປຫາໜໍ່ໄມ້ໜໍ່ມັນພໍໄດ້ກິນນີ້ກໍບໍ່ໄດ້ເນາະນາງເນາະ. ໄດ້ຢູ່ ຝົນຕົກກໍໄປໄດ້. ໄດ້ບໍ່? ໄດ້. ແມ່ນວ່າຝົນຕົກແບບນີ້ເປັນຕາຍຸງ ເຮົາບໍ່ໄປກໍບໍ່ມີກິນ. ຮະ? ຄັນບໍ່ໄປກໍບໍ່ມີກິນ. ໂດຍ. ຂົ້ວໜໍ່ໄມ້ໃສ່ປາຄະກໍແຊບຢູ່ເດ້ພີ່ນ້ອງເອີຍ. ແຕ່ວ່າຊ່ວງນີ້ຊິເໝັນແດ່ໜ້ອຍໜຶ່ງ. ແມ່ນຫຍັງເໝັນ? ປາຄະ. ເອົາ ຄືວ່າຈັ່ງຊັ້ນ? ກະແບບລະດູແບບມັນເບິດແລ້ວເດ້. ເບິດລະດູ. ໂດຍ ໂດຍ ເວົ້າງ່າຍວ່າຍາມຝົນມັນຢາກກິນຢາກແຮງແມ່ນບໍ່ນ້ອງ? ໂດຍ. ແມ່ນ. ແມ່ນບໍ່ເຮີ້ຍ? ເຮົາວ່າລົດຊາດເກົ່າ ກິນແບບເກົ່າບໍ່ແມ່ນບໍ່? ບໍ່ແມ່ນ ຕອນແບບ ຕອນເຮັດບໍ່ ເວລາເຮົາຈູດໄຮ່ຫັ້ນ ແລ້ວກະແບບ ເຂົາເອີ້ນວ່າຫຍັງເກາະ ໜໍ່ໄມ້ເຮົາຈູດຫັ້ນ ແລ້ວກະບາດນີ້ມັນຫາກະອອກເດ້. ໂດຍ ໂດຍ. ຄືກັບເຮົາຖາງຫັ້ນນະ ໜໍ່ໄມ້ຫຍັງເຂົາເອີ້ນນະ? ໜໍ່ໄມ້ຫຸ່ນໄຮ່. ໜໍ່ໄມ້ຫຸ່ນໄຮ່. ໂດຍ. ເຫັນບໍ່ ຊ່ວງຫັ້ນເຮົາກໍໃສ່ກັບໜໍ່ໄມ້ ປ້າ ຄິດແລ້ວມັນຢາກກິນຢູ່. ໂອ້ ແຊບແຮງອີ່ຫຼີ. ໂດຍ ໂດຍ. ອັນນີ້ນີ້ຄືຜັກຄະແບບນີ້ນີ້ ທີ່ຈິງເຂົາຕ້ອງຕັດເດ້ນາງເອີຍ. ໂດຍ. ເຂົາຕ້ອງຕັດອອກ ຕັດໃຫ້ມັນຈຳເຫງົ້າມັນປະມານສັກຄືບໜຶ່ງ. ໂດຍ. ມັນແຕກຂຶ້ນມາໃໝ່ແລ້ວມັນກໍແຊບ. ໂດຍ. ແຕ່ວ່າແບບແຄ່ເຮົາກິນຈັ່ງຊີ້ນີ້ ແບບເຮົາບໍ່ໄດ້ເຮັດກິນນີ້ກໍແຊບຢູ່ ຄືເຮົາແກມແມ່ນບໍ່? ໂດຍ. ເຮົາກິນຕຳບັກຫຸ່ງບໍ່? ໂອ້ ບໍ່ວ່າ ໃຫ້ວ່າ ຂິວແຮງໂພດ. ຂິວບໍ່? ມັນຂິວ. ໂອ້ຍ ເຮົາກິນ ເຮົາມັກກິນ. ໂອ້ ປວດຫົວພຸ້ນແຫຼະ. ຕຳບັກຕອງບໍ່? ໂອ້ຍ ແຊບໄດ໋ລຸງ. ກິນຢູ່ ແຕ່ວ່າມັນຂິວໂພດ ມັນບໍ່ໄຫວເຮີ້ຍ. ແບບວ່າທອດໄຂ່ບໍ່ ອີ່ຫຍັງບໍ່ຊີ້ນະ ແຊບຢູ່ ຄັນວ່ານັ້ນນະ. ໂດຍ. ທອດໄຂ່ເຄີຍບໍ່? ເຄີຍ. ຜັກຄະໃສ່ໄຂ່ແລ້ວກໍທອດ ໂອ້ຍ ແຊບ. ຕອນແລກແມ່ນບໍ່ ຂ້ອຍບໍ່ຮູ້ ຂ້ອຍເບິ່ງໃນໂທລະສັບແມ່ນບໍ່? ໂດຍ. ແຕ່ເຂົາເຈົ້າບອກວ່າແບບເຂົາຫັ້ນຫຼິ້ນແບບເຮັດຄອນເທັນຊື່ໆຫັ້ນນະ. ຂ້ອຍນັ້ນບໍ່ຮູ້ ແລ້ວເຂົາເຈົ້າໄປເດັດມາ ແລ້ວກໍແບບໂຕແກ່ເລີຍແມ່ນບໍ່? ແລ້ວ ລ້ວເຂົາເຈົ້າກໍແບບວ່າບໍ່ໄດ້ເດັດແຕ່ໃບອ່ອນໆຫັ້ນນະ ເຂົາເຈົ້າກໍໃສ່ເບິດເລີຍ. ຂ້ອຍເບິ່ງແລ້ວຂ້ອຍກໍໃສ່ເບິດເລີຍ ກິນບໍ່ໄດ້ຊ້ຳ. ມັນກໍໃສ່ແຕ່ຕົວອ່ອນນັ້ນແຫຼະ ເວົ້າເນາະ. ໂດຍ. ປາຄະທອດ ເຂົາເອີ້ນໄຂ່ທອດຊະອົມ. ໂອ້ຍ ນ້ຳພິກກະປິມັນກໍສຸດເທົ່ານັ້ນແຫຼະນາງ. ໂດຍ ແລ້ວໝູ່ກໍຖາມ ເອົ້າ ປອບ ເປັນຫຍັງຄືທອດແບບນີ້? ຂ້ອຍບອກວ່າ ຂ້ອຍເຫັນໃນຕິກຕັອກເຂົາເຈົ້າທອດແບບນີ້. ນ້ຳພິກກະປິ ພີ່ນ້ອງເອີຍ ນ້ຳພິກກະປິໃສ່ກັບອັນວ່າທອດໄຂ່ຊະອົມ ມັນກໍຄັກແຫຼະ. ໂດຍ. ຂຸດນີ້ມັນຊິບໍ່ໂກນບໍ່ ປອບ? ດຽວຂໍອະນຸຍາດຖາມແດ່ນາງ. ຫືມ? ມັນຊິບໍ່ໂກນບໍ່ນ້ອງ? ມັນເປັນແບບໃດລຸງ? ມັນ ຢ້ານວ່າຝົນຕົກມາ ຢ້ານວ່າມັນໂກນລົງ ບໍ່ໂກນບໍ່? ມິດຫຼັງຄາພໍດີຕິເຮີ້ຍ. ມີແຕ່ຖົມໄປທາງນັ້ນແຫຼະ ກໍມີແຕ່ວ່າຖາກຕົວນີ້ລົງອີກກໍໄດ້ ລຸງວ່ານະ. ຖາກລົງອີກໜ້ອຍໜຶ່ງ ແຕ່ວ່າເວລາເຂົາເຈົ້າເທພື້ນນະ ບອກເຂົາເຈົ້າວ່າບໍ່ຕ້ອງໃຫ້ເຂົາເຈົ້າຂຸດລົງໄປໄດ້ ຄືເຮືອນນ້ອງໃຈດີ ເຂົາເຈົ້າຂຸດລົງໄປ ພໍຂຸດລົງໄປແລ້ວມັນເທພື້ນມັນບໍ່ງາມ ຝົນຕົກມາເທື່ອໃດນະ ລ້ຽງປາກໍໄດ້ ເຮືອນລາວນະ. ໂດຍ. ນ້ຳເຂົ້ານັ້ນອັ່ງເຕັມຢູ່. ອໍ ໂດຍ. ໂອ້ ເຂົາເຈົ້າຂຸດລົງເດ້ ເຂົາເຈົ້າບໍ່ ອັນນີ້ ທີ່ຈິງນະ ເທພື້ນມັນຕ້ອງຄູນຂຶ້ນເນາະ. ໂດຍ. ແຕ່ອັນນີ້ໄປຂຸດລົງ ມັນກໍເປັນອັນທີ່ແບບວ່າ ມັນຊິເປັນຄືບໍ່ນ້ຳ. ແມ່ນ ມັນເປັນ ນ້ຳຄ້າງ ໂກນ ບໍ່ຍອມອອກ. ມັນເປັນໂກນເປັນຫຍັງຫັ້ນແຫຼະ. ອໍ ໂດຍ. ໂອ້ ພີ່ນ້ອງເອີຍ ໜໍ່ໄມ້ ໂອ້ຍ ໜໍ່ໄມ້ແຕກຫຼາຍ. ກຳລັງຊິຂຶ້ນເດ້ນີ້ເນາະ ເນາະ. ນີ້ເດ້ ໜໍ່ນີ້ກະ ຄັນເຮົາຕັດໃໝ່ຊີ້ແຫຼະນີ້ ຄັນວ່າຕົວຢາກໃຫ້ມັນງາມເດີ. ໂດຍ. ຄັນຢາກໃຫ້ມັນແບບວ່າປີຕໍ່ໄປເຮົາໄດ້ກິນແຫຼະ ກາງໆ ໃຫ້ເຮົາອອກເບິດເລີຍ ໃຫ້ໜໍ່ນີ້ກັບໜໍ່ທີ່ມັນອອກມາໃໝ່ນະ ໃຫ້ເປັນແມ່ມັນ ໄວ້ຕົກແລ້ງມາແລ້ວກໍໄດ້ກິນພໍດີ. ກໍຊິເອົາອອກເບິດ ເອົາອອກເບິດ ກໍຕົວນີ້ໄປປູກບ່ອນໃໝ່ອີກ. ເອີ ຊິເອົາອອກເບິດເລີຍ. ຢ້ານເພິ່ນຊິຫະສັງກະສີເຮົາ. ອໍ ກໍບໍ່ຫະດອກ ຄັນເຈົ້າເອົາໄວ້ລ້ຳຕົ້ນນີ້ໄດ໋ ລ້ຳກົກສອງກົກນີ້ບໍ່ຫະດອກ ແບບວ່າເຮົາບໍ່ຕ້ອງເອົາໄວ້ຫຼາຍ ເອົາໄວ້ລ້ຳກໍລ້ຳ ສົມມຸດວ່າເອົາໄວ້ໜໍ່ນີ້ ແລ້ວກໍເອົາໄວ້ທາງນັ້ນໜໍ່ໜຶ່ງ ທາງນັ້ນໜໍ່ໜຶ່ງ ປະມານຈັກສີ່ໜໍ່ ມັນຂຶ້ນມາແລ້ວເຮົາກໍດູແລງ່າຍ. ໂດຍ. ຕົວກາງໆ ມານີ້ເຮົາກໍຕັດອອກ. ໂດຍ. ຢູ່ເຮືອນລຸງນະມີປະມານຫົກໜໍ່ນີ້ມັ້ງ ໜໍ່ໄມ້ອັນວ່າທີ່ລຸງວ່າຫັ້ນ ກິນກະ ເວລາເຮົາກິນມັນເອົາມັນກະງ່າຍ ມັນກະເອົາງ່າຍ ມັນເອົາບໍ່ຍາກ. ເອົາແລ້ວພີ່ນ້ອງເອີຍ ຝົນຊິເອົາລົງມາອີກແລ້ວບາດທີນີ້ກໍໄດ້. ໂດຍ. ຕົກຢູ່ເລື້ອຍໆ ຕົກຢູ່ແບບນີ້ກໍຂະມັງແລ້ວເຮີ້ຍ. ເບິ່ງເພິ່ນກໍເຮັດຄຶມໆຢູ່ ເນາະ ພາຍຸເຂົ້າເດ້ພີ່ນ້ອງເອີຍ ຊ່ວງນີ້ ໂອ້ຍ ເຮັດຫຍັງກໍບໍ່ເປັນເຮັດເນາະ. ເພິ່ນເວົ້າຫຍັງ? ແມ່ເພິ່ນຖາມ ຖາມເຄື່ອງຂອງເອົາໄວ້ຢູ່ໃສ. ອໍ ຕະລັງ ຕະລັງນີ້ບໍ່ຮູ້ບໍ່ ປອບ? ແມ່ນ. ຖ້າບໍ່ຢາກນີ້ຄືຫຍັງນາງ? ບໍ່ຢາກກໍຄືບໍ່ເອົາ. ບໍ່ຢາກກໍບໍ່ສາບານໂຕ ບໍ່ແມ່ນກໍບໍ່ຢາກກໍບໍ່ເອົາ ບໍ່ຢາກກໍ ບໍ່ຢາກກໍຄືວ່າບໍ່ຢາກກິນບໍ? ບໍ່ແມ່ນ ບໍ່ຢາກນີ້ນະ ບໍ່ຢາກຫຍັງກໍຕາມແຕ່ນະ. ບໍ່ຢາກກໍຕາແອະ. ຕາແອະ ຕາແອະເນາະ ບໍ່ຢາກນີ້ຄືຕາແອະ. ໂດຍ. ບໍ່ຢາກຫຍັງກໍຕາມນັ້ນນະເນາະ. ໂດຍ. ເອົາ ສົມມຸດວ່າຄືເຮົາຊື້ເສື້ອຜ້າຫຍັງມາແລ້ວ ຄັນບໍ່ຢາກໄດ້ຫຍັງຊີ້ ຕາແອະ ຕາແອະ ຄັນບໍ່ງາມເດ້ເຮັດລະ? ບໍ່ງາມກະຕະເບິນອໍ. ອໍ ຕະເບິນ ຕະເບິນອໍ. ໂດຍ ຕະອໍແລ້ວເດ້ ຕະອໍກໍໄດ້. ຕະອໍ. ໂດຍ. ຕະອໍນີ້ຄືບໍ່ງາມ. ໂດຍ. ຕະເບິນອໍກໍບໍ່ງາມ. ຕະອໍຄືວ່າບໍ່ງາມ. ຕະອໍ. ອໍ ຖ້າເປັນອໍ ໂດຍ ໂດຍ ກໍງາມ. ຄັນອໍ ອໍນີ້ງາມເນາະ. ງາມ. ຕະອໍນີ້ວ່າບໍ່ງາມ. ໂດຍ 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 ຄັນຕາແອະນີ້ຄືບໍ່ຢາກ. ໂດຍ. ສົມມຸດວ່າລຸງຊິເອົາຂະໜົມໃຫ້ນີ້ ຄັນບໍ່ເອົານີ້ຄືຕາແອະບໍ່? ບໍ່ແມ່ນເດ້ເນາະ. ກະ ບໍ່ ສົມມຸດບໍ່ເອົາ ບໍ່ເອົາກໍຄືວ່າຕາແອະ. ຕາແອະ ເອີ ບໍ່ຢາກກໍຄືຕາແອະ. ໂດຍ. ເອົາ ມັນຄຳດຽວກັນເນາະ. ໂດຍ. ເອີ ໂດຍ ໂດຍ ເອົາ ພີ່ນ້ອງເອີຍ ມາທາງນີ້ກໍດົນຢູ່ເດ້ ແຕ່ວ່າຈຳໄດ້ແຕ່ຈະໂດຍກັບອີ່ຫຍັງວະ ຫຼາຍຄຳຢູ່ ແຕ່ວ່າຫັ້ນເວົ້າເຖິງວ່າພາສາບ້ານເພິ່ນນະ ຄັນບໍ່ມີຄົນສອນນີ້ ນີ້ບໍ່ເຂົ້າໃຈດອກ. ໂດຍ. ເຂົ້າໃຈຍາກ. ແຕ່ວ່າຫວຽດເຂົາເຈົ້າຄືເຂົ້າໃຈບໍ່ ປອບບໍ່? ຮະ? ລຸງຖາມຫວຽດ ເຂົາເຈົ້າມາຂາຍເຄື່ອງຂາຍຂອງນະ ລຸງຖາມວ່າ ເຈົ້າມາຂາຍເຄື່ອງຢູ່ນີ້ ເວລາເຂົາເຈົ້າເວົ້າພາສາລາວເທິງ ເຈົ້າຮູ້ບໍ່? ເຂົາຮູ້ໃດ໋. ໂອ້ ກະແບບຄົນຫວຽດຫັ້ນສ່ວນຫຼາຍແລ້ວເຂົາເຈົ້າຮູ້ ເພາະວ່າບາງຄົນຫັ້ນກໍຮູ້ຫຼາຍເດ້ ເພາະວ່າບາງຄົນກໍຢູ່ກັບຫວຽດແດ່ ແລ້ວບາງຄົນຫັ້ນແບບຮູ້ໜ້ອຍດຽວ ແລ້ວພາສາຫວຽດກັບພາສາລາວເທິງຫັ້ນຄືກັນ. ຄ້າຍໆກັນບໍ່? ຄ້າຍໆກັນ ຖ້າເປັນໜັງສືຫັ້ນນະ. ຖ້າຜູ້ໃດຮູ້ໜັງສືຫວຽດກໍຮູ້ຄືກັນ ເປັນໜັງສືແບບຄົນລາວເທິງເຮົານີ້. ອໍ ບໍ່ໄດ້ແຕກຕ່າງກັນປານໃດເນາະ. ໂດຍ. ແຕ່ວ່າຖາມເຮົາເອງເຮົາບໍ່ຮູ້ຄືກັນ. ບໍ່ຮູ້ບໍ່ຕົກອະ? ໂດຍ ເພາະວ່າຕອນນັ້ນກະເຄີຍຮຽນຢູ່ ແຕ່ວ່າດົນໄປແລ້ວບໍ່ມີຄົນສອນ ເພາະວ່າຄົນຢູ່ໃນບ້ານນີ້ເດ້ສອນ. ພາສາລາວເທິງນີ້ບໍ່? ເອົາ ມີພາສາຊົນຊາດເອງແມ່ນບໍ່ນາງ? ໂດຍ ມີ ແຕ່ວ່າຊິເປັນແບບຄືກັບພາສາອັງກິດບໍ່ ຫຼືວ່າພາສາຫວຽດນີ້ບໍ່ ແຕ່ວ່າມັນຊິອອກກັນຄົນລະຄຳບໍ່ ຫຼືວ່າແນວໃດ ຂ້ອຍບໍ່ຮູ້ຄືກັນ. ໂດຍ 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 ແຕ່ວ່າເຫັນໂຕໜັງສືກໍຊິອອກຄ້າຍໆກັນຢູ່ ກັບໜັງສືຫວຽດນະບໍ? ໂດຍ ຄັນຜູ້ໃດກໍແລ້ວແຕ່ ຄືຄົນລາວເທິງນີ້ ແບບຄັນຮູ້ພາສາຫວຽດບໍ່ ຫຼືວ່າອ່ານເປັນນີ້ກໍອ່ານພາສາລາວເທິງນີ້ກໍໄດ້ຢູ່. ໂອ້ ໂດຍ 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 ໂດຍ. ແຕ່ວ່າສ່ວນຫຼາຍຫັ້ນຊິບໍ່ຄ່ອຍມີ. ມາພີ້ ມາພີ້ ມາພີ້. ຕອນຍັງນ້ອຍກໍເຄີຍຮຽນ. ຄົນໃນບ້ານນີ້ເພິ່ນສອນເນາະ. ໂດຍ. ໂອ້ ພີ່ນ້ອງເອີຍ ເມືອກນີ້ກີປອບເອີຍ ບໍ່ໄດ້ໄປໃສດອກແບບນີ້. ໄດ້ຫຍັງເຮີ້ຍ ຈະໂດຍບໍ່ແລງນີ້? ມື້ແລງນີ້ກໍໜໍ່ໄມ້ຄືເກົ່າ ແລ້ວກໍປາກະປ໋ອງ. ໜໍ່ໄມ້ ແລ້ວກໍປາກະປ໋ອງ ແລ້ວກໍໄຂ່ ແລ້ວກໍໄຂ່. ໂດຍ ແລ້ວກໍໝີ່ພ້ອມ. ຮະ? ໝີ່. ໝີ່. ໂດຍ. ຄືກັບໝີ່ອັນນີ້ ພາສາຂ້ອຍເອີ້ນວ່າໝີ່ກົວ ເອີ້ນກັບພາສາຫວຽດ ໝີ່ກົວ. ໂດຍ. ພາສາບ້ານໂຕໂດຍສະເພາະແບບອັນນີ້ນີ້ ໝີ່ນີ້ ຫຼືວ່າມາມ່າຫຍັງຊີ້ນະ ເພິ່ນເອີ້ນໝີ່ຢ່າງດຽວບໍ່ເນາະ? ໝີ່ກົວ. ໝີ່ກົວ. ໂດຍ. ຫຼືວ່າຊິເປັນຢຳໆ ຊິເປັນມາມ່າ ຊິເປັນອີ່ຫຍັງກໍຕາມແຕ່ ແຕ່ເອີ້ນໝີ່ຄືກັນເນາະ. ເອີ້ນໝີ່ກົວ ເອົາ ຈັ່ງໝີ່ກົວຢຳໆບໍ່ ຫຼືໝີ່ກົວເບິດ ແຕ່ວ່າຊິອອກແບບຄົນລະຊື່ນະ. ໂດຍ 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 ເວລາຊື້ເຮົາຊິເອົາແບບວ່າ ເຮົາຊິບອກວ່າເອົາຍີ່ຫໍ້ໃດ. ໂດຍ. ໝີ່ກົວຢຳໆ ໝີ່ກົວ ໂດຍ ຕົ້ມຢຳຫຍັງຊີ້ເນາະ. ໂດຍ ຄືກັບຂະໜົມກໍຄືກັນ ແບບຄືກັບເຮົາໄປດົງຢູ່ພຸ້ນຢູ່ວິລະແມ່ນບໍ່ ເຂົາບອກວ່າໄປຊື້ຂະໜົມ ແບບ ແຕ່ວ່າຊິປົນກັບພາສາລາວເທິງນີ້ ແຕ່ວ່າ ໂດຍ ທາງເຮົາກໍຊິເອີ້ນອີກແບບໜຶ່ງ ຈັ່ງແກ້ວ. ອັນນີ້ບໍ່ແມ່ນຂອງຫວຽດເດ້ພີ່ນ້ອງ ຂອງໄທເດ້ນີ້ນະ. ໂດຍ ແມ່ນບໍ່ປອບ? ຂອງໄທນີ້. ໂດຍ ເຂົາບໍ່ຮູ້ຄືກັນ. ຂອງໄທ ຄືວ່າມັນໜັງສືໄທ. ໂດຍ. ຄັນຂອງຫວຽດກໍເປັນຂອງໜັງສືຫວຽດ ໂດຍ ຂອງຫວຽດມັນບໍ່ແຊບ ມັນບໍ່ແອມ ພີ່ນ້ອງເອີຍ ເວົ້າງ່າຍຊະ ມັນຕາແອມ. ໂດຍ. ມັນກໍແລ້ວແຕ່ຍີ່ຫໍ້ ແລ້ວແຕ່ວ່ານີ້ນະ. ໂດຍ. ກິນຕົ້ມມາມ່າແດ່ ຊິກິນໄຂ່. ໂດຍ. ຫຼາຍຢ່າງ. ບໍ່ຟ້າວເມືອດອກພີ່ນ້ອງເອີຍ. ເພິ່ນເອົາໃສ່ແລ້ວບໍ່ນາງ ອັນລົບນະນາງ? ຮະ? ເພິ່ນເອົາໃສ່ແລ້ວບໍ່ ຕົວລົບນັ້ນນະ? ຕົວລົບ. ຕົວລົບ ເອົາ ທີ່ວ່າຊ່າງເພິ່ນຢາກໄດ້ ອັນແນວລົບມັນເໝືອນເດ້ ທີ່ແນວ ອໍ ເຂົາເຈົ້າໃສ່ມາແລ້ວ. ເອີ ເບິ່ງຫັ້ນບໍ່? ໂດຍ. ລຸງ ເຮີ້ຍ ໄປໄກໄປໄກມາ ລຸງເຫັນງາມຢູ່ບໍ່ເຮືອນຂ້ອຍ ເບິ່ງແຕ່ເທິງຫັ້ນ? ງາມ. ຂ້ອຍຍັງບໍ່ທັນໄປເບິ່ງເທື່ອ. ງາມ ດຽວມາແຕ່ພຸ້ນເດ້. ໂດຍ. ດຽວມາແຕ່ພຸ້ນແຫຼະ ງາມ ງາມ. ໂດຍ. ແຕ່ວ່າປະຕູໜ້າຕ່າງນີ້ແຫຼະພີ່ນ້ອງເອີຍ ປະຕູໜ້າຕ່າງນີ້ ມັນສີມັນແບບວ່າ ໂຕໜຶ່ງເຫຼືອງ ໂຕໜຶ່ງແດງ ບໍ່ແມ່ນວ່າສີ ເພິ່ນທາອັນນີ້ດອກ ບອກໄປ ລຸງວ່າມັນເປັນນ້ຳໄມ້. ບໍ່ ເປັນເຂົາທາເຂັ້ມທາບາງ. ເອີ ແມ່ນບໍ່ເຮີ້ຍ? ໂດຍ. ໃສ່ຜົນງານທີ່ວ່າທາມານີ້ ຂຶ້ນໄປເບິ່ງດູປະ. ເອີ ມັນແຫ້ງ ມັນຫຍັງນີ້ຫຍັງນີ້? ກໍແຫ້ງ ແຕ່ວ່າບໍ່ແຫ້ງປານໃດ ຕິດເບິດຊົງນີ້. ຮະ? ຕິດເບິດຊົງ. ເອີ. ເພາະວ່າຂ້ອຍວ່າຊິອະນາໄມຖູໆ ແຕ່ວ່າ ຖູໄດ້ບໍ່ໜ້າຕ່າງ? ປະຕູໂປ່ງຢ້ຽມທາ ອັນຖູໄດ້ນີ້ນະ ຕົວນີ້ນີ້ ຝຸ່ນຕິດມານັ້ນນະ. ແຕ່ວ່າທາງນອກນີ້ ເຮົາຖູແລ້ວແບບເຮົາຕ້ອງເອົາໄວ້ເສື້ອເຮົາແບບນີ້ແມ່ນບໍ່? ແລ້ວຊິຕິດເບິດຊົງຫັ້ນນີ້ນະ. ເຮົາກະຈັ່ງຖູຕາມຫຼັງ ມັນແຫ້ງຈັ່ງຖູ. ແບບມັນຫຼາຍມື້ແລ້ວເດ້. ເອີ ໄດ້ແລ້ວ ສ່ຳນີ້ກໍໄດ້. ນີ້ໆ ຢູ່ລຸ່ມນີ້. ໄດ້ແລ້ວ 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 ສ່ຳນີ້ງາມ ສ່ຳນີ້ເດ້ເຮີ້ຍ ອໍ ປານນີ້ແຫຼະ. ເຮົາຖາໃໝ່ປະຕູມື້ນີ້ ເຮົາຖາກະຖາງພາສານີ້ ເຫຼື້ອມມາບໆແລ້ວບັດນີ້ ເຫຼື້ອມມາບໆ ໃສ່ ທາມື້ເຊົ້ານີ້ບໍ່? ໂດຍ. ໂອ້ຍ ພີ່ນ້ອງເອີຍ ເອີ ມັນມີແຕ່ຝຸ່ນໝົດແຫຼະເນາະ. ໂດຍ. ມັນຝຸ່ນຕິດເຕັມຢູ່. ມື້ນີ້ກໍເຫຼື້ອມມາບໆແລ້ວມື້ນີ້ນະ. ມີແຕ່ວ່າລະວັງແຫຼະ ລະວັງເດັກນ້ອຍເຂົາເຄາະນາງເອີຍ. ໂດຍ. ລະວັງເດັກນ້ອຍເຂົາເຄາະມັນແຕກ. ເອີ ເຂົ້າມາໃນພີ້ກັບອັນນີ້ຢູ່ເນາະ. ໂດຍ. ເພິ່ນຈອງຫ້ອງນີ້ ຫ້ອງນີ້ອັນວ່າໃຜຈອງໂຕນີ້? ຫ້ອງນີ້ຫ້ອງຂອງແມ່ເນາະ. ເອີ. ມີເຄື່ອງຂອງນຳຢູ່. ປາດໂທ້ ມື້ນີ້ຫັ້ນມີຂ່າວດີ. ແພັບບໍ່ເຮີ້ຍນະ. ມີທາງແມ່ຈຸຍວນຝາກມາ. ໂດຍ. ມີຫຼາຍແຮງ. ແມ່ນຫຍັງນະ? ຢາສີຂຽວ ຢາສີຟັນ. ມີຫຍັງ ສະບູບໍ່ນີ້ນະ? ແມ່ນ. ອັນນີ້ໃດ? ອັນນີ້ແມ່ນເກືອ. ເກືອບໍ່? ໂດຍ. ອໍ ເກືອ ເກືອໄອໂອດີນ. ນີ້ສະບູ. ແພັບ. ໂດຍ. ມີສະບູນຳ ແຕ່ວ່າ ໂດຍ ເອົາໄປລົງໄປໃສ່. ໂດຍ. ເອີ້ນແພັບ ເຂົາເອີ້ນແພັບ ບໍ່ແມ່ນສະບູ. ໂດຍ. ມີແກ້ວ ແກ້ວ ແກ້ວ. ໃຜເອົາມາ ໃຜຝາກມາໃຫ້ລະ? ມີທາງແມ່ຍຸຍຢູ່ຝັ່ງໄທ ທາງຝາກມາທາງບ່າວບຸນສາລະວັນ. ອໍ ໂດຍ ໂດຍ. ນ້ຳພິກແຈ່ວ. ມີຫຍັງ? ອໍ ນ້ຳພິກ ນ້ຳພິກ. ໂດຍ. ປາກະປ໋ອງ. ກັບປາກະປ໋ອງສາມແມ່ຄົວ. ໂດຍ. ແບບ ຢາສີຟັນ. ໂອ້ຍ ຫຼາຍຢ່າງຫຼາຍແນວຢູ່ພີ່ນ້ອງເນາະ. ໂດຍ. ອັນນັ້ນເສັ້ນລ່ອນບໍ່ນະ? ແມ່ນ ເສັ້ນລ່ອນ. ເອີ ເສັ້ນລ່ອນ. ເອີ ໂອ້ຍ ຫຼາຍຢ່າງຢູ່ ມີແຕ່ວ່າ ເອົາແປງຟັນ. ໂດຍ. ເອີ. ມີຫຼາຍແຮງເລີຍລຸງ. ໂດຍ ໂດຍ. ເອົາ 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 ມີແຕ່ວ່າດີລະ ມັນຈະປະຢັດເງິນໃນຖົງແດ່ ເວລາເຮົາຊື້ກະ ໂອ້ຍ ພີ່ນ້ອງເອີຍ ແພງແທ້ໆເດ້ເນາະ ປັອບເນາະ. ແມ່ນ. ໂດຍ. ເຮົາຫັ້ນ ເຮົາຊື້ບໍ່ຮອດອັນນີ້ດອກ ເພາະວ່າຊິເປັນລ້ານສອງລ້ານພຸ້ນ. ລ້ານສອງລ້ານ. ມັນຫຼາຍແຮງ. ແມ່ນ. ແຕ່ແພັບ ມີຖ້ວຍນຳ. ໂດຍ ແຕ່ແພັບຖົງນັ້ນກະຍັງປະມານຫ້າຫົກແສນແລ້ວລຸງວ່າ. ແມ່ນ. ອັນນີ້ນະ. ແມ່ນ. ມັນບໍ່ແມ່ນຖົງລະ 5 ໂລພຸ້ນບໍ່ຈັກນາງບໍ່? ແມ່ນ. ກວ່າບໍ່ 5 ໂລ? ໂອ້ໂຫ 10 ໂລ. ມັນໜັກ. ປະມານ 5 ໂລຖົງໜຶ່ງ. ໂອໂມ່ ບິດ ບິດ ຫຼືໂອໂມ່ວະ? ເອີ ຮະ ພີ່ນ້ອງເອີຍເນາະ ດຽວມາບໆ ບາດທີນີ້ກະ ຕະປູນີ້ນີ້ ເພິ່ນໃຊ້ຕະປູໃຫຍ່ໂພດນາງເອີຍ. ແມ່ນບໍ່? ແມ່ນລະ ຕະປູຕອກໂຕນີ້ນະ ຕະປູໃຫຍ່ໂພດ ຕະປູມັນ ເພິ່ນໜ້າຈະໃຊ້ຕະປູແບບວ່າຕະປູສອງ ຕະປູສອງນີ້ກໍພໍແລ້ວ ອັນນີ້ຕະປູສາມ ຕະປູສີ່ພຸ້ນຈັກນີ້ນະ. ແມ່ນ. ເນາະ. ໂດຍ. ຕະປູສາມ ຕະປູສີ່ ແລ້ວມັນເຫັນດອກໃຫຍ່ໂພດພີ່ນ້ອງ ມັນເປັນອັນບໍ່ຄັກປານໃດ ແຕ່ວ່າບໍ່ເປັນຫຍັງ. ໂດຍ. ຄັນໃຊ້ຕະປູ ຫຼືວ່າໃຊ້ນັອດ ມັນຊິງາມກວ່ານີ້ຢູ່ ມັນກໍຊິບໍ່ໂປປານໃດ. ໂດຍ. ແລ້ວນີ້ຕອກແຮງກໍແຕກເດ້ນີ້ນະ. ແມ່ນ. ป๊ອດ ຍຸງໂຕນີ້ມັນກິນລຸງເມື່ອກີ້ນີ້ ປັອບ ເບິ່ງແດ່. ມັນກິນຜູ້ອື່ນເນາະ. ແມ່ນບໍ່? ໂອ້ ໂອ້ ໝູ່ຖືລົງມາຊື່ ເພິ່ນຍ່າງລົງມາ ເພິ່ນຕົບເລີຍພີ່ນ້ອງ. ບໍ່ ບໍ່ຖືກ ບໍ່ຖືກຊ້ຳ ໄປເລີຍ. ໝາຍຄວາມວ່າເຮັດບາບບໍ່ຄ່ອຍຂຶ້ນປານໃດ ເພິ່ນເຮັດບາບຂຶ້ນໃຫ້ຮຽບຮ້ອຍ. ໂອ້ຍ ລະວັງມື່ນນະ ປັອບເອີຍ ນີ້ ມີໄມ້ນີ້ນາງເອີຍ. ໂດຍ ເອົາ ໂອເຄ ລຸງເມືອປະເລີຍເດີຊັ້ນເດີ. ໂດຍ ກະຂໍຂອບຄຸນຂອບຄຸນທາງ FC ແລະທາງຜູ້ໃຫຍ່ໃຈດີທີ່ເຂົ້າມາຮັບຊົມຄລິບນີ້ເດີ ແລ້ວກໍຂໍໃຫ້ທາງລຸງເຮີມໄປໃສມາໃສເດີນທາງປອດໄພ ຂໍພະເຈົ້າອວຍພອນເດີ. ໂດຍ ໂອເຄ ໂອເຄ ນາງນະ ເອົາ ຢູ່ດີມີແຮງເດີ ສະບາຍດີເດີນາງເດີ. ໂດຍ ເອົາ ພີ່ນ້ອງ ສຳລັບຄລິບນີ້ລຸງກໍຂໍອະນຸຍາດຈົບຄລິບກ່ອນພີ່ນ້ອງເນາະ. ຂອບຄຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ໃຫ້ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເນາະ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.